ຮະ? ກະລ່ອງ ກະລ່ອງ. ເອົາຂຶ້ນ ຫຼືເອົາຢູ່ລຸ່ມອັນນີ້? ເອົາຂຶ້ນກໍໄດ້ ເອົາຂຶ້ນກໍໄດ້ ຂອບໃຈເດີ. ໂດຍ ໂດຍ ໂດຍ. ໂອ້ ຢູ່ຈັກຄົນ? ຜູ້ດຽວນີ້ແຫຼະ ຢູ່ຜູ້ດຽວ. ອໍ ທີ່ສາມາດກັບເມຍມາຢູ່ກຳຢູ່ນີ້. ໂດຍ ໂດຍ. ບໍ່ໄດ້ຢູ່ກຳຢູ່ເທິງ? ບໍ່ ບໍ່ ຄະລຳ ຄະລຳຕາມຮີດ. ອໍ ເອີ ເມຍລະນອນນີ້. ໂດຍ ໂດຍ ໂດຍ. ແລ້ວລະຜິງໄຟຢູ່ນີ້. ໂດຍ. ແລ້ວຜົວເດ? ຜົວລະຢູ່ນອກ ຜົວລະຢູ່ນອກ. ໂດຍ ໂດຍ. ມີແຕ່ຮອດຍາມ ຮອດຍາມເອົາຕົ້ມນ້ຳຫຍັງລະມາເນາະ. ໂດຍ ໂດຍ. ເອີ ແລ້ວກັບມາຢູ່ນຳແມ່ອີກບໍ່ລະ? ຊື່ແນວໃດກໍນາງ? ຮະ? ລຽນ. ເອີ ເຈົ້າໄດ້ລູກແລ້ວແມ່ນບໍ່? ໄດ້ຈັກຄົນ? ໄດ້ຜູ້ໜຶ່ງ. ຜູ້ເປັນປະຈຳເດືອນລະມາຢູ່ພີ້ຕະຫຼອດ? ຂຶ້ນເຮືອນກໍໄດ້ຫວາ? ຫຼັງຈາກ ເອີ ຫຼັງຈາກແລ້ວເນາະ. ເອີ ເວລານີ້ຢູ່ແຕ່ໃນຕູບນີ້ແມ່ນເຫລອ? ສ່ຳກັບນັ່ງກຳສະແດງວ່າເນາະ. ເອີ. ອໍ ຈົນຄົບກຳນົດ. ປຸກໃໝ່ເນາະ. Women blood. Yeah. ຢູ່ນີ້. ແຕ່ວ່າດັງຟືນດັງໄຟນີ້ ໄດ້ປົກກະຕິ ດັງຟືນດັງໄຟເຮັດເອງເບິດເນາະຫຼ້າເນາະ. ເອີ ຜົວເຮັດໃຫ້ບໍ່? ຫາຟືນຫາຫຍັງໃຫ້ນີ້ໄດ໋. ໂອ້ ບໍ່ເປັນຫຍັງລູກ. ອ້າຍ ອັນ ໃສ ຜົວມາພີ້ ມາພີ້ກ່ອນອ້າຍ. ມາພີ້ກ່ອນມາ ມາພີ້ກ່ອນມາ ມາ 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 ມາພີ້ກ່ອນມາ ມາພີ້ ມາຢູ່ ມາຢູ່. ເອີ ນີ້ ອັນນີ້ອ້າຍເອົາໃຫ້ອັນນ້ອງໄວ້ຊື້ຫັ້ນຊື້ນີ້ສູ່ເມຍເດີ. ເອີ ຂອບໃຈຄືກັນທີ່ໃຫ້ພວກອ້າຍຖ່າຍເນາະ ແລ້ວກະເປັນຮີດເປັນຄອງເນາະ ເປັນຮີດຄອງ. ເອີ ພີ່ນ້ອງເອີຍ ບັດນອນນີ້ຜົວບໍ່ໄດ້ນອນນີ້ຕິ? ມີແຕ່ເມຍເນາະ. ໂດຍ ມີແຕ່ເມຍ ນອນ ນອນບໍ່ໄດ້ເນາະ. ເອີ ຄວາມໝາຍຄືເຮືອນຫຼັງນີ້ນີ້ຈະເປັນຈຸດພຽງແຕ່ວ່າເກີດລູກກັບເປັນປະຈຳເດືອນເທົ່ານັ້ນ ທີ່ເພິ່ນຈະມາຢູ່. ເກີດລູກກໍຢູ່ຜູ້ດຽວ ເກີດລູກກໍໃຫ້ຢູ່ຜູ້ດຽວ. ອໍ ມີແຕ່ຜົວທ່ຽວມາອັນຕົ້ມນ້ຳ ເບິ່ງແຍງ ເບິ່ງແຍງ. ໂອ້ ສະແດງວ່າເກີດລູກຕ້ອງລົງມາເກີດຢູ່ຕູບແບບຊີ້ແມ່ນບໍ່? ໂດຍ. ບໍ່ໄດ້ເກີດເທິງເຮືອນເດ້ພີ່ນ້ອງເອີຍ. ໂອ້ ຂອບໃຈເດີຫຼ້າເດີ ຂອບໃຈຫຼາຍໆ ທີ່ໃຫ້ ຊ່ວງນັ້ນນີ້ ໂອ້ ນອນ ສະບາຍເລີຍເນາະ ນາງເນາະ ສະບາຍເລີຍ ມີແຕ່ຜົວເຮັດກິນໃຫ້ກິນເລີຍ. ຮະ? ເອີ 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 ສັ່ງຜົວໄດ້ທຸກຢ່າງຕອນນັ້ນເນາະ. ສົມມຸດຢາກກິນປາ ຊິສັ່ງໄປເອົາເລີຍແມ່ນບໍ່? ເອີ ຊິບ່ອນນອນ ນອນແນວໃດ? ນອນຢູ່ນັ້ນແຫຼະ ນອນອັນນັ້ນ ນອນນີ້ເລີຍ. ເອີ ເອົາ ຂອບໃຈ ຂອບໃຈຫຼາຍໆ ໃຄແນ່ເພິ່ນເຮັດໃໝ່ແບບນີ້. ເອີ ອັນນີ້ເຮັດໃໝ່ແລ້ວ ອັນນີ້ ເອີ ເຮັດໃໝ່ແລ້ວ. ປະເພນີຂອງເພິ່ນເນາະ. ມັນເປັນຄວາມເຊື່ອ ເປັນຄວາມເຊື່ອຂອງເພິ່ນ. ກະນີ້ ກະໂຊກດີທີ່ພວກເຮົາກະໄດ້ມາເຫັນແບບຕົວຈິງ. ມາຫຼາຍເທື່ອແລ້ວບໍ່ເຫັນໄດ້ແບບນີ້. ເອີ ບໍ່ຄ່ອຍມີດອກ ບໍ່ຄ່ອຍໄດ້ເຈີ ແຕ່ງວດນີ້ກະໄດ້ເຈີທີ່ເພິ່ນຮີດຄອງປະເພນີແບບຊີ້ເນາະ. ເຫັນແຕ່ຕູບ ເຫັນແຕ່ຕູບ. ນີ້ກໍແມ່ນຄືກັນ ແຕ່ວ່າເວລາຮອດຍາມເປັນປະຈຳເດືອນແລ້ວ ເຂົາເຈົ້າຊິລົງມາຢູ່ນີ້ ແຕ່ເຂົາເຈົ້າ ຄືມັນເພແບບຊີ້ ແລ້ວກະເວລາຊິມາ ເວລາຊິຂຶ້ນມາຢູ່ກະພໍ່ແມ່ ຫຼືວ່າໂຕເອງມາແປງເນາະ ວ່າຊັ້ນຊະ ມາແປງ. ອັນນີ້ກໍເປັນຄວາມເຊື່ອຂອງຊົນເຜົ່າເນາະ ເຂົາເຈົ້າເຊື່ອໃນສິ່ງສັກສິດທີ່ເຂົາເຈົ້າບູຊາ ທີ່ເຂົາເຈົ້າເຄົາລົບ ແລະ ນັບຖື ກໍເລີຍເຮັດໃຫ້ເຂົາເຈົ້າຕ້ອງໄດ້ເຮັດແນວນີ້ທຸກບ່ອນ ທຸກຄົນເລີຍ ທຸກຄອບຄົວເລີຍ ໂດຍສະເພາະແມ່ນບ້ານມະກາເໜືອນີ້ຍັງຖື ຍັງວ່າເກືອບທຸກເຮືອນເນາະ ທີ່ເພິ່ນນັບຖື. ຍາກາດ. ບ້ານມະກາເໜືອ. ແມ່ເຖົ້າຢູ່ຈັກຄົນແມ່ເຖົ້າ? ໂອ້ ບໍ່ຮູ້ຄວາມລາວ? ຮູ້ຄວາມລາວຢູ່ບໍ່? ຮູ້ ຮູ້ ຮູ້. ໜາວເພິ່ນວ່າ. ໂອ້ ໜາວ. ເບິ່ງ ຂໍອະນຸຍາດຂຶ້ນເດີ. ໜາວນີ້ພາສາບ້ານເຮົາເວົ້າຈັ່ງໃດ? ກລ້ອງ. ຮະ? ກລ້ອງ. ກລ້ອງ. ເອົາຂຶ້ນຫຼືເອົາຢູ່ລຸ່ມອັນນີ້? ເອົາຂຶ້ນກໍໄດ້. ເອົາຂຶ້ນກໍໄດ້ ຂອບໃຈເດີ. ໂດຍ ໂດຍ ໂດຍ. ໂອ້ ຢູ່ຈັກຄົນ? ຜູ້ດຽວນີ້ແຫຼະ. ຢູ່ຜູ້ດຽວ. ອໍ ໃສ່ເຕົາໄຟເອົາເນາະ. ເບິ່ງ ບໍ່ມີອັນນັ້ນເລີຍ. ບໍ່ມີຫຍັງເລີຍ ຢູ່ຜູ້ດຽວ. ແມ່ເຖົ້າເປັນຄົນມະກາໂດຍກຳເນີດບໍ່? ເກີດຢູ່ນີ້ເລີຍ? ແຕ່ເກີດຂຶ້ນມາແລ້ວເກີດຢູ່ນີ້. ມາເຖົ້າລາວຮາວນີ້ແລ້ວ. ຈັກປີລະ ຈື່ບໍ່? ບໍ່ຈື່. ບໍ່ຈື່ເນາະ. ງານຮອດແລ້ວແປດເນາະ. ຈະໃກ້ແລ້ວເດ້. ຈະໃກ້ແລ້ວເພິ່ນນະ. ໃກ້ຮອດແປດແລ້ວ. ຈະໃກ້ຮອດແປດແລ້ວ. ສົງໄສເພິ່ນເຂົ້າໃຈວ່າ 80. 80 ປີ. ໂດຍ ໂດຍ ໂດຍ. ເອົາ ຂອບໃຈແມ່ເຖົ້າຫຼາຍໆເດີ. ນີ້ ອຸ່ນ ຄົນໃນບ້ານນີ້ນີ້. ແຕ່ເກີດຂຶ້ນມານີ້ຍັງຜູ້ດຽວແມ່ເຖົ້ານີ້ແຫຼະ. ຜູ້ທີ່ເຖົ້າກວ່າໝູ່ໃດ໋. ຜົວກໍຕາຍ ກໍເຖົ້າແລ້ວຍັງຕາຍ ຜົວກໍດີ. 130. ຜົວໃດ໋. ໂອ້ ຕາຍຈະຫາໄດ້ອັນ 3 ເດືອນແຫຼະ. ໂອ້ ໂອ້ ຫາກະເສຍມື້ 3 ເດືອນທີ່ແລ້ວ. ບໍ່ແມ່ນຕອນເດືອນ 9 ກີ້ບໍ່? ແມ່ນແຫຼະ. ລຸງເມັງນີ້ ຄ່ອຍມາ ລຸງເມັງ ລຸງເມັງກັບລຸງມົນນັ້ນ ຫຼັງລາວ. ໂອ້ ເມັງກໍຕາຍເລີຍເດ້. ອໍ ລຸງມົນກໍຕາຍເລີຍເດ້. ໂດຍ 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 ໂດຍ. ເອົາ ແມ່ເຖົ້າຢູ່ຄົນດຽວພີ່ນ້ອງ. ຢູ່ຜູ້ດຽວ. ບໍ່ມີຫຍັງເລີຍ. ເຂົ້າກໍກິນນຳລູກນຳຫຼານ. ໂດຍ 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 ໂດຍ. ຜ້າຫົ່ມກໍນຳລູກນຳຫຼານ. ຂອບໃຈເດີແມ່ເຖົ້າເດີ. ເຈົ້າ. ໄປລະ ເດັກໆ ຕຽມໄປໂຮງຮຽນລະ ໄປຮັບເນາະ. ອັນນີ້ຈະເປັນເຮືອນນາຍບ້ານເນາະ ຈຸດນີ້ຈະເປັນເຮືອນນາຍບ້ານ. ສະບາຍດີ ສະບາຍດີ. ໂອ້ ເພິ່ນເຮັດມັດແຂນຫຍັງເກາະ? ມັດແຂນຫຍັງ? ເຂົາມັດແຂນອັນນັ້ນ ຮີບ ແຕ່ວ່າອັນນັ້ນປີໃໝ່. ປີໃໝ່? ປີໃໝ່ຂອງຊົນເຜົ່ານີ້. ເບິດບ້ານບໍ່? ບໍ່ ຄັນເຂົາບອກໝົດກະໝົດ ສົມມຸດວ່າເຂົາເຊີນນະນະ. ແນວນັ້ນ. ໂດຍ ໂດຍ ຂອບໃຈ. ຮີດຢູ່ພີ້ເດ້ ຮີດຢູ່ພີ້ເນາະ. ເອົາມາເບິ່ງທາງນີ້ພີ່ນ້ອງ. ນີ້ເຫັນບໍ່ ຕູບນ້ອຍໆ. ອັນນີ້ຕູບໄກ່ບໍ່? ຕູບໄກ່ ຕູບໄກ່ເນາະ. ອັນນີ້ຄອກງົວ. ອໍ ບ້ານມະການີ້ມີຈັກເຮືອນ? 36. ໂອ້ 36 ຕອນບໍ່ຕຽງມາ 33 ບັດນີ້ມາ 36 ລະ. ສະບາຍດີ. ສະບາຍດີ. ໂອ້ ດຽວນີ້ຖືວ່າໄຄແນ່ເດ້ພີ່ນ້ອງ ເຂົາເຈົ້າຍັງຮູ້ພາສາລາວລະ. ຕອນບໍ່ຕຽງມາຊ່ວງ 5 ຫາ 10 ປີຫຼັງນີ້ເວົ້າລາວບໍ່ໄດ້ເລີຍ ແຕ່ງວດນີ້ເວົ້າໄດ້ເບິດລະ. ໂອ້ ຢູ່ນີ້ຍັງບໍ່ມີລູກສາວເນາະ ຍັງບໍ່ມີເຮືອນນ້ອຍເນາະ. ຕອນນັ້ນເຮືອນຫຍັງ? ຕູບບໍ່? ຕູບ. ຕູບຄົນນອນນີ້? ຕູບຢູ່ກຳ. ໂອ້ ຜູ້ໃດ? ກຳໃນກຳຂອງເມຍເຈົ້າບໍ່? ໂດຍ ໂດຍ. ໂອ້ ເກີດລູກກໍໄປເກີດຢູ່ຫັ້ນ. ມາຂໍອະນຸຍາດມາເບິ່ງແດ່ ເຮົາຂໍອະນຸຍາດເຈົ້າມາພີ້ແດ່ໜ້ອຍໜຶ່ງ. ອັນເກີດດົນລະ ລູກເກີດດົນລະ. ດົນແລ້ວ. ນີ້ໆ ເພິ່ນວ່າ ໂອ້ ຢູ່ໃກ້ໜອງບອນເລີຍ. ບອນນີ້ບໍ່ໄດ້ຕັດມາໃຫ້ເກືອໝູບໍ່? ບໍ່ ບໍ່. ເອົ້າ ບໍ່ມີໝູ. ໂອ້ ບໍ່ມີໝູບາດນີ້ເນາະ. ໂດຍ ໂດຍ. ນີ້ພີ່ນ້ອງນີ້ ໂອ້ ເປັນຕູບທີ່ສາມາດກັບເມຍມາຢູ່ກຳຢູ່ນີ້. ໂດຍ ໂດຍ. ບໍ່ໄດ້ຢູ່ກຳຢູ່ເທິງ? ບໍ່ ບໍ່ ຄະລຳ ຄະລຳຕາມຮີດ. ອໍ ຮີດຊົນເຜົ່າແທ້ເຮົາເນາະ ເວລາເກີດລູກເປັນປະຈຳເດືອນອີ່ຫຍັງກໍແລ້ວແຕ່ຕ້ອງມາຢູ່ພີ້. ໂດຍ ໂດຍ. ໄດ້ຈັກເດືອນແລ້ວຕູບນີ້? 4 ເດືອນປາຍແລ້ວ. 4 ເດືອນປາຍແລ້ວເນາະ. ຄົນນອກນີ້ເບິ່ງໄດ້ບໍ່? ເບິ່ງໄດ້ຢູ່ເນາະ. ເຮົາຂໍເບິ່ງແດ່ໜ້ອຍໜຶ່ງ. ໄດ້ ໄດ້. ໃສ່ ເຈົ້າເປີດໃຫ້ເບິ່ງແດ່ ເຮົາຢ້ານຖືກຄະລຳເຈົ້າ. ຖ້າເອົາລູກອີກຄົນໜຶ່ງກໍແມ່ນມາເກີດ. ອໍ ມີອັນນັ້ນອີກໄດ໋. ເມຍລະນອນນີ້. ໂດຍ ໂດຍ ໂດຍ. ແລ້ວລະຜິງໄຟຢູ່ນີ້. ໂດຍ. ແລ້ວຜົວເດ? ຜົວລະຢູ່ນອກ. ຜົວລະຢູ່ນອກ. ໂດຍ ໂດຍ. ມີແຕ່ຮອດຍາມເອົາຕົ້ມນ້ຳຫຍັງລະມາເນາະ. ໂດຍ ໂດຍ. ແລ້ວກໍມາປົວກຳໃຫ້ເມຍ. ກໍເປັນຮີດຄອງປະເພນີຂອງເພິ່ນ ພີ່ນ້ອງເອີຍ ຄວາມເຊື່ອ ຄວາມນັບຄວາມຖື. ມີແຕ່ເມຍ ບ່ອນໄດ້ລູກ ບ່ອນໄດ້ລູກມັນຢູ່ນີ້. ໄດ້ຈັກຄົນລະ? ເຈົ້າໄດ້ຈັກຄົນລະ? ສາມຄົນ. ສາມຄົນ. ໂດຍ. ມາຢູ່ນີ້ຈົນເບິດ? ບໍ່ ຢູ່ນີ້ຄົນໜຶ່ງ. ຢູ່ນີ້ຄົນໜຶ່ງ. ແບບວ່າມັນດົນນະ ມັນເພເນາະ ເຮົາກໍປຸກໃໝ່ເນາະ. ໂດຍ. ຫຼັງຈາກຫັ້ນແລ້ວ ແລ້ວກໍບັດເມຍ ອັນນີ້ຂໍອະນຸຍາດຖາມ ບັດເມຍເປັນປະຈຳເດືອນເດ? ກໍລົງຢູ່ນີ້. ລົງມາຢູ່ນີ້ອີກ? ໂດຍ ໂດຍ. ໂອ້ໂຫ ແມ່ນບໍ່? ເຮັດກິນໃຫ້ກິນອີກ. ແມ່ນໃຜເຮັດກິນໃຫ້ກິນບັດນີ້? ນ້ອງນີ້ແຫຼະ. ຜົວເຮັດກິນ. ນ້ອງເປັນຜົວນີ້. ແລ້ວອັນໄປໄຮ່ໄປສວນນີ້ໄດ້ໄປບໍ່? ບໍ່ ຢູ່ພີ້ແຫຼະ. ໃຫ້ຢູ່ເຮືອນນີ້ເລີຍ. ຖືວ່າ ແລ້ວເນາະ ຈົນວ່າ ຈົນໝົດກຳນະ ຈົນໝົດ. ແລ້ວອາບນ້ຳຈະຂຶ້ນເຮືອນບັດນີ້. ອາບນ້ຳແລ້ວຈັ່ງຂຶ້ນເຮືອນ. ຖືວ່າກິນເຂົ້າມີຫຍັງຄືເຈົ້າຕ້ອງແຕ່ງມາໃຫ້ກິນເບິດເລີຍ. ໂດຍ ໂດຍ. ໂອ້ ກະມີດີອີກຢ່າງໜຶ່ງເນາະ. ຊ່ວງນັ້ນແຫຼະ ໄດ້ພັກຜ່ອນ. ໄດ້ພັກຜ່ອນຊ່ວງນັ້ນ. ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ເອົາ ດຽວເລາະຊົມບັນຍາກາດອີກ ຕໍ່ອີກພີ່ນ້ອງ. ຫຼັງຈາກທີ່ເຮົາໄດ້ຮຽນຮູ້ເຖິງວິຖີຊີວິດ ວັດທະນະທຳ ປະເພນີຂອງຊົນເຜົ່າແລ້ວເນາະ, ດຽວເຮົາມາເລາະເບິ່ງໝູ່ບ້ານອີກໂຊນທາງນີ້ນີ້ ຄັກຂະໜາດເລີຍ. ເຫັນບໍ່? ເຮືອນເຂົາເຈົ້າປູກໄປນະພີ່ນ້ອງເອີຍ, ເຂົາເຈົ້າຢູ່ແບບຊີ້ເລີຍ, ຍັງໄດ້ເຫັນພາບວິຖີຊີວິດແບບຊີ້ຢູ່ເນາະ. ທາງນີ້ກໍຊິເປັນໜອງບົວ ໜອງບອນພີ່ນ້ອງ. ບອນນີ້ຖືວ່າເຂົາເຈົ້າບໍ່ເອົາມາເກືອໝູ ເພາະວ່າບ້ານນີ້ບໍ່ໄດ້ເອົາມາເກືອໝູເນາະ, ໝູກໍມີໜ້ອຍອີກ ໝູກໍໄດ້. ນີ້ ອັນຕູບທີ່ເຫັນນັ້ນບໍ່ແມ່ນຄອກໄກ່ເດ້ພີ່ນ້ອງ, ເປັນຕູບນ້ອຍໆນີ້ ຄືເປັນເຮືອນ ເປັນເຮືອນຂອງຜູ້ຍິງທີ່ເປັນປະຈຳເດືອນເນາະ ທີ່ເຂົາເຈົ້າກໍຍັງນັບຍັງຖືຢູ່. ເບິ່ງໂຊນທາງນີ້ ນີ້ຄືບ້ານໝາກກາ. ດຽວເຮົາເລາະເບິ່ງທາງນີ້ອີກຈັກໜ້ອຍໜຶ່ງ ເພາະວ່າເຮົາຍັງມີກິດຈະກຳກັບນ້ອງໆນັກຮຽນຢູ່. ເຮືອນເພິ່ນ ໂອ້ ຖືວ່າມື້ນີ້ບ່າວຕຽງຄຳພ້ອມດ້ວຍທີມງານກະນຳພາທີມງານມາຮອດບ້ານໝາກກາ. ຖືວ່າໄດ້ມາຮອດລະ ສຸດຍອດເລີຍພີ່ນ້ອງ, ດີໃຈແຮງຂະໜາດເລີຍທີ່ໄດ້ມາຮອດບ້ານໝາກກາເໜືອ. ນີ້ ຕູບນີ້ກໍຊິແມ່ນຕູບບໍ່ເກີດລູກ ກໍແມ່ນແມ່ຍິງເປັນປະຈຳເດືອນລະ ຕູບນີ້ນີ້. ແຕ່ວ່າທຸກເຮືອນທີ່ມີຜູ້ຍິງນີ້ຕ້ອງລົງມາຢູ່ນີ້ເນາະ. ແລະ ໃນຊ່ວງທີ່ເປັນປະຈຳເດືອນ ຫຼື ເກີດລູກນີ້ ຜູ້ຍິງນີ້ບໍ່ໄດ້ເຮັດຫຍັງເລີຍ, ມີແຕ່ຜົວເປັນຜູ້ເຮັດໃຫ້ຈົນເບິດເນາະ. ເຫັນບໍ່? ຝົນຕະຫຼອດເລີຍພີ່ນ້ອງ ຢູ່ຈຸດນີ້ ຝົນຕົກຢູ່ຕະຫຼອດ. ໂອ້ ອັນນີ້ບ່ອນຕຳເຂົ້າເພິ່ນ. ໂອ້ ຍັງຕຳເຂົ້າຢູ່ເນາະນີ້ເນາະ. ສະບາຍດີ. ສະບາຍດີ. ຢູ່ຈັກຄົນນີ້? ຮະ? ລູກນີ້ ຢູ່ຈັກຄົນເຮືອນ? ເຈັດ. ເຈັດຄົນພຸ້ນນະ. ລູກ ລູກຈັກຄົນ? ລູກຊາຍສີ່ ລູກຍິງໜຶ່ງ ລູກກົກ ລູກຍິງ ແລະ ຫຼານຜູ້ໜຶ່ງ ກໍແມ່ຍິງ. ລູກກົກຈັກປີລະ? 19. ເອົາຜົວລະ? ເອົາແລ້ວ. ໄດ້ລູກຈັກຄົນລະລູກເຈົ້າ? ຜູ້ເອົາຜົວໄດ້ຈັກຄົນລູກເພິ່ນ? ຜູ້ໜຶ່ງ ແລະ ຜົວປະ ແລະ ເມືອຢູ່ນຳບັດນີ້. ຜົວປະແລ້ວມາຢູ່ພີ້. ຜູ້ໃດ ຜູ້ນີ້ບໍ່? ນີ້ ແມ່ນບໍ່? ລູກສາວບໍ່? ເຈົ້າເປັນລູກສາວ? ໂດຍ. ອັນທີ່ວ່າແມ່ເຈົ້າວ່າເອົາຜົວແລ້ວຫັ້ນແຫຼະ ຜົວປະ. ແລ້ວກັບມາຢູ່ນຳແມ່ອີກບໍ່ລະ? ຊື່ແນວໃດກ່ອນນາງ? ຮະ? ລຽນ. ເຈົ້າໄດ້ລູກແລ້ວແມ່ນບໍ່? ໂດຍ. ໄດ້ຈັກຄົນ? ໄດ້ຜູ້ໜຶ່ງ. ໄດ້ຫຼານ ຫຼານຜູ້ຊາຍ ລູກເຈົ້າຜູ້ຊາຍເນາະ ຜູ້ຍິງເນາະ. ອັນນີ້ແມ່ນເຮືອນຜູ້ຍິງແມ່ນບໍ່? ໂດຍ. ຜູ້ຍິງທີ່ເປັນປະຈຳເດືອນເນາະ ເພິ່ນວ່າເນາະ. ອາບນ້ຳຢູ່ໃສ? ໄປອາບຢູ່ໃສ? ຢູ່ໜອງຫ້ວຍ. ຢູ່ຫ້ວຍພຸ້ນ. ໜາວເນາະ ເຈັດຄົນ. ເອົາ ຂອບໃຈເດີນ້ອງເດີ ຂອບໃຈ. ບັດນີ້ຕ້ອງໄດ້ຫາລູກເຂີຍມາຕື່ມອີກຄົນໜຶ່ງເນາະ. ຂອບໃຈເດີ ຂອບໃຈຫຼາຍໆ. ໂດຍ ໂດຍ. ໂອ້ ບ້ານມະກາເໜືອ. ນີ້ພີ່ນ້ອງ ຖືວ່າອັນນີ້ເປັນເຮືອນຂອງແມ່ຍິງເບິດເລີຍນີ້ນະ. ເຮືອນແມ່ຍິງທີ່ເປັນປະຈຳເດືອນ. ນີ້ເພິ່ນຢູ່ກຳເດ້ນີ້ເນາະພີ່ນ້ອງ. ດຽວເຮົາໄປເບິ່ງ. ເອົ້າ ນີ້ເພິ່ນກຳລັງປຸກໄມ້ນີ້. ດຽວເຮົາມາຖາມເບິ່ງເພິ່ນວ່າເພິ່ນເຮັດຫຍັງ ເພິ່ນຢູ່ໄຟບໍ່? ສະບາຍດີອ້າຍ. ກຳລັງເຮັດຫຍັງອັນນີ້? ຮະ? ເມຍເກີດລູກບໍ່? ຮະ? ບໍ່ ເກີດລູກຫວາ? ປະຈຳເດືອນ. ອໍ ປະຈຳເດືອນ. ໂອ້ ນີ້ມາໃໝ່ໆເລີຍ. ໂອ້ ຖືວ່າລຽບຮ້ອຍ ບໍ່ໄດ້ອັນຂຶ້ນໄປຢູ່ເຮືອນ. ບັດນີ້ກໍມີແຕ່ຜົວເດ້ເນາະ ເປັນຜູ້ເຮັດເນາະ ເຮັດວຽກແມ່ນບໍ່? ເຈົ້າ. ໂອ້ ໂອ້ ຂອບໃຈຫຼາຍໆທີ່ຕອບເດີ. ໂອ້ ນີ້ເພິ່ນກຳລັງເຮັດເຮືອນໃຫ້. ເມຍເຈົ້າບໍ່? ໂດຍ. ໂອ້ ໃສ ຜູ້ນີ້ບໍ່ຜົວ ແມ່ນບໍ່? ອັນເຈົ້າລະເປັນລູກຊາຍເຮືອນນີ້ ແລ້ວເອົາລູກໃພ້ມາເນາະ. ລູກນ້ອງເລີຍ ຜູ້ນີ້ໄດ໋. ອັນນີ້ອ້າຍຂໍອະນຸຍາດເດີ ຂໍອະນຸຍາດເອົາຂໍ້ມູນ. ຍັງບໍ່ທັນໄດ້ລູກຈັກຄົນບໍ່ອ້າຍ? ຫາກະເອົາເນາະ. ເພິ່ນນີ້ ເພິ່ນກຳລັງຢູ່ປະຈຳເດືອນຂອງເພິ່ນເລີຍເນາະ. ອັນນີ້ເວົ້າຂໍອະນຸຍາດນຳແບບບໍ່ວ່າສັນວ່າສີເດີພີ່ນ້ອງ ບໍ່ໃຫ້ດຣາມາເດີ. ຜູ້ຍິງທີ່ເພິ່ນເປັນປະຈຳເດືອນແລ້ວເພິ່ນຊິມາຢູ່ນີ້ເນາະ ຖ້າວ່າຜູ້ເປັນຜົວອີ່ຫຍັງກໍຕາມ ຄືເຮັດທຸກຢ່າງໃຫ້. ເຮັດກິນກໍເຮັດໃຫ້ບໍ່ອ້າຍ? ບໍ່ ເອົາແຕ່ເຮືອນທີ່ລົງ ເອົາແຕ່ເຮືອນເນາະ ເອົາແຕ່ເຮືອນແຫຼະ. ຖືວ່າຜູ້ເປັນປະຈຳເດືອນແລ້ວມາຢູ່ພີ້ຕະຫຼອດ. ບໍ່ ມັນແລ້ວມັນກໍຂຶ້ນເຮືອນ ຂຶ້ນເຮືອນກໍໄດ້ຫວາ? ຫຼັງຈາກ ຫຼັງຈາກແລ້ວເນາະ. ເວລານີ້ກໍໄດ້ລະ ເວລານີ້ຢູ່ແຕ່ໃນຕູບນີ້ແມ່ນເຫຼື? ໂດຍ. ສ່ຳກັບນັ່ງກຳສະແດງວ່າເນາະ. ຈົນຄົບກຳນົດ. ປຸກໃໝ່ເນາະ. Women blood. Yeah. ຢູ່ນີ້. ແຕ່ວ່າດັງຟືນດັງໄຟນີ້ ໄດ້ປົກກະຕິ ດັງຟືນດັງໄຟເຮັດເອງເບິດເນາະຫຼ້າເນາະ. ຜົວເຮັດໃຫ້ບໍ່? ຫາຟືນຫາຫຍັງໃຫ້ນີ້ໄດ໋. ໂອ້. ບໍ່ເປັນຫຍັງລູກ. ອ້າຍ ອັນ ໃສ ຜົວມາພີ້ ມາພີ້ກ່ອນອ້າຍ ມາພີ້ກ່ອນມາ ມາພີ້ກ່ອນມາ ມາ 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 ມາພີ້ກ່ອນມາ ມາພີ້ ມາຢູ່ ມາຢູ່. ນີ້ ອັນນີ້ອ້າຍເອົາໃຫ້ອັນນ້ອງໄວ້ຊື້ຫັ້ນຊື້ນີ້ສູ່ເມຍເດີ. ຂອບໃຈຄືກັນທີ່ໃຫ້ພວກອ້າຍຖ່າຍເນາະ ແລ້ວກະເປັນຮີດເປັນຄອງເນາະ ເປັນຮີດຄອງ. ພີ່ນ້ອງເອີຍ ບັດນອນນີ້ຜົວບໍ່ໄດ້ນອນນີ້ຕິ? ບໍ່ ມີແຕ່ເມຍເນາະ. ໂດຍ ມີແຕ່ເມຍ ນອນ ນອນບໍ່ໄດ້ເນາະ. ຄວາມໝາຍຄືເຮືອນຫຼັງນີ້ນີ້ຈະເປັນຈຸດພຽງແຕ່ວ່າເກີດລູກກັບເປັນປະຈຳເດືອນເທົ່ານັ້ນ ທີ່ເພິ່ນຈະມາຢູ່. ເກີດລູກກໍຢູ່ຜູ້ດຽວ. ເກີດ ອໍ ເກີດລູກກໍໃຫ້ຢູ່ຜູ້ດຽວ. ມີແຕ່ຜົວທ່ຽວມາອັນຕົ້ມນ້ຳ ເບິ່ງແຍງ ເບິ່ງແຍງ. ໂອ້ ສະແດງວ່າເກີດລູກຕ້ອງລົງມາເກີດຢູ່ຕູບແບບຊີ້ແມ່ນບໍ່? ໂດຍ. ບໍ່ໄດ້ເກີດເທິງເຮືອນເດ້ພີ່ນ້ອງເອີຍ. ໂອ້ ຂອບໃຈເດີຫຼ້າເດີ ຂອບໃຈຫຼາຍໆ ທີ່ໃຫ້ ຊ່ວງນັ້ນນີ້ ໂອ້ຍ ນອນ ສະບາຍເລີຍເນາະ ນາງເນາະ ສະບາຍເລີຍ ມີແຕ່ຜົວເຮັດກິນໃຫ້ກິນເລີຍ. ຮະ? ສັ່ງຜົວໄດ້ທຸກຢ່າງຕອນນັ້ນເນາະ. ສົມມຸດຢາກກິນປາ ຊິສັ່ງໄປເອົາເລີຍແມ່ນບໍ່? ຊິບ່ອນນອນ ນອນແນວໃດ? ນອນຢູ່ນັ້ນເລີຍ. ນອນອັນນັ້ນ ນອນນີ້ເລີຍ. ເອີ ເອົາ ຂອບໃຈ ຂອບໃຈຫຼາຍໆ. ໃຄແນ່ ເພິ່ນເຮັດໃໝ່ແບບນີ້. ເອີ ອັນນີ້ເຮັດໃໝ່ແລ້ວ ອັນນີ້ ເອີ ເຮັດໃໝ່ແລ້ວ. ປະເພນີຂອງເພິ່ນເນາະ. ມັນເປັນຄວາມເຊື່ອ ເປັນຄວາມເຊື່ອຂອງເພິ່ນ. ກະນີ້ ກະໂຊກດີທີ່ພວກເຮົາກະໄດ້ມາເຫັນແບບຕົວຈິງ. ມາຫຼາຍເທື່ອແລ້ວບໍ່ເຫັນໄດ້ແບບນີ້. ເອີ ບໍ່ຄ່ອຍມີດອກ ບໍ່ຄ່ອຍໄດ້ເຈີ ແຕ່ງວດນີ້ກະໄດ້ເຈີທີ່ເພິ່ນຮີດຄອງປະເພນີແບບຊີ້ເນາະ. ເຫັນແຕ່ຕູ້ ເຫັນແຕ່ຕູ້. ໄປ ແຕ່ເຮົາກັບ ຂອບໃຈເດີອ້າຍເດີ. ແລ້ວເຮົາກັບພີ່ນ້ອງໄປພຸ້ນແຫຼະ ເບິ່ງວິວບັນຍາກາດທາງດ້ານເທິງລົງໄປລຸ່ມເນາະ. ກະນີ້ ອັນນີ້ກະແມ່ນ this the same. Same. Yeah, for women only. ເບິ່ງໃຫ້ພີ່ນ້ອງ ບ່າວຕຽງກໍບໍ່ຮູ້ຊິອະທິບາຍແບບໃດໃຫ້ຄົນຕ່າງປະເທດໄດ້ເຂົ້າໃຈເນາະ ເພາະວ່າພາສາອັງກິດກໍພໍກ້ຳກ້າ ບ່າວຕຽງກໍໄດ້ ກໍເລີຍບໍ່ສາມາດເວົ້າໄດ້ ກໍໄດ້ແຕ່ເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມແບບຊີ້ແຫຼະເນາະ. ໄປທາງນີ້ກໍໄດ້ບໍ່? ໂອ້ຍ ສຸດຍອດພີ່ນ້ອງ. ມັນ ທີ່ຈິງຕອນນີ້ນີ້ ທີ່ຈິງຕອນນີ້ນີ້ຫາກະ 5 ໂມງໄດ໋ ແຕ່ວ່າຟ້າມັນປິດ ຟ້າມັນປິດພີ່ນ້ອງ ກໍເລີຍບໍ່ເຫັນຫຍັງ ມັນຢາກຄືມືດໆເນາະ. ກໍເຫັນຫຼາຍສິ່ງຫຼາຍຢ່າງໃນການມາໃນຄັ້ງນີ້ ກໍສຸດຍອດລະ ຖືວ່າ 5 ໂມງນີ້ຖືວ່າຄ່ຳຮຽບຮ້ອຍ. ບ້ານໝາກກາ ນີ້ຄືບ້ານໝາກກາ ສຸດຍອດເລີຍ. ໄປ ດຽວມາທາງໂຮງຮຽນໜ້ອຍໜຶ່ງກ່ອນ. ໂອ້ 5 ໂມງ 5 ໂມງນີ້ມືດລະເນາະ. ນີ້ກໍບໍ່ ເພິ່ນມ້າງເນາະ ເຮືອນຫຼັງນີ້ ບໍ່ຮູ້ວ່າເພິ່ນມ້າງຍ້ອນສາເຫດໃດເນາະ ຍ້ອນວ່າເພິ່ນໄປປຸກເຮືອນຫຼັງໃໝ່ບໍ່ ຫຼືວ່າຈັ່ງໃດເນາະ. ເຂົາເຈົ້າຍັງຕຳເຂົ້າຢູ່ເລີຍ ມີ ສັງເກດມີຄົກ ຄົກຢູ່ທາງໜ້າເຮືອນ. ບ້ານໝາກກາເໜືອນີ້ມີຢູ່ 36 ຫຼັງຄາເຮືອນ ມີ 36 ຫຼັງຄາເຮືອນທີ່ອາໄສຢູ່ໃນຈຸດນີ້ ກໍຖືວ່າເປັນບ້ານຂະໜາດກາງໆເນາະ ບໍ່ນ້ອຍແລ້ວກໍບໍ່ໃຫຍ່. ສະບາຍດີນ້ອງໆ. ໂອ້ໂຫ ໝໍນີ້ຄືແຮງແທ້. ສະບາຍດີຈານເພັດ. ໂອ້ ປ້າໂຕ ຄືເປັນຕາຮັກຕາແພງເບິດສູ່ຄູ່ສູ່ຄົນແທ້. ມາ ຈັບມື ສະບາຍດີກ່ອນ. ເອີ ຢາກໄດ້ໝາກບານບໍ່? ຢາກໂດຍ ຢາກໂດຍ ຢາກໂດຍອົງນີ້. ມີອັນເປົ່າຢູ່ບໍ່? ຮະ ມີຢູ່ບໍ່ອັນເປົ່າຫະ? ອັນເປົ່າໝາກບານມີບໍ່? ເອີ ບໍ່ມີຊ້ຳບາດ ບໍ່ທັນເຄີຍຮູ້ເລີຍ. ອັນສູບໝາກ ນີ້ ອັນສູບໝາກບານນີ້ມີບໍ່? ເຮັດໃຫ້ຈັ່ງໄດ້ເຕະບາດນີ້. ເອົາ ເອົາແລ້ວ ເຮົາຊິສູບມາພັດເອົາມາຍາກ. ເອີ ມັນຕຶງເອົາມາຍາກ. ສະບາຍດີ ສະບາຍດີເພິ່ນນຳລູກ. ເອີ ໝົດເທົ່ານີ້ບໍ່ໝູ່ຫະ? ໝົດເທົ່ານີ້ບໍ່? ຄູ ຈັກຫ້ອງໂຮງຮຽນ? ສອງຫ້ອງ ສີ່ຊັ້ນຮຽນ. ຮອດ ປ.4 ບໍ່? ໂອ້ ສອງຫ້ອງແຕ່ສີ່ຊັ້ນຮຽນ. ຄູຈັກຄົນຄູ? ຜູ້ດຽວເຈົ້າ. ເອີ ຢາງເຈົ້າມີບໍ່? ໝາກໂປ່ງເຈົ້າມີບໍ່? ອັນນັ້ນມີ ຈະໄດ້ມື້ນີ້ ມື້ອື່ນດຽວມາກາກາງ. ແມ່ນໆໆ ດຽວເອົາມາໃຫ້. ເຕັ້ນຢາງບໍ່? ດຽວໄປເອົາ ຄົນນ້ອຍ ຄົນນ້ອຍນັ່ງ ຄົນນ້ອຍຢູ່ນາ ເພິ່ນບອກຫັ້ນ. ເຂົ້າມາ ເຂົ້າມາ ສັບເຂົ້າ ສັບເຂົ້າ. ຈັກໜ້ອຍເພິ່ນເອົາຂະໜົມມາຢາຍເດີ. ຜູ້ໃດບໍ່ມາ ບໍ່ໄດ້ກິນເດີຂະໜົມເດີ. ຖ້າບອກໃຫ້ເອີ້ນກັນມາ ບໍ່ພາກັນເອີ້ນກັນມາ. ມາໂຮງຮຽນເດີ ບໍ່ຕ້ອງຂາດໂຮງຮຽນເດີ. ອອກມາ ເຈົ້າອອກມາ ສັບມາ. ລອງມາລ້າງໜ້ານັ້ນ. ເອົາຜູ້ນ້ອຍໆ ອອກມາອີກກໍໄດ້ຫັ້ນ. ເຮົາມັກຜູ້ນ້ອຍ ຜູ້ນ້ອຍຢູ່ນະ. ບໍ່ລ້າງກໍໄດ້ ຍັງບໍ່ທັນຮອດຍາມອາບເນາະ. ແຕ່ເຈົ້າ ແຕ່ຂ້ອຍນີ້ກໍຍັງອາບແຕ່ເຊົ້ານີ້ພຸ້ນ. ເດືອນ 4 ເດືອນ 5 ຍັງຂວາງໜ້າຢູ່ເນາະ. ແມ່ນໃຜຮູ້ເດືອນນີ້ເດືອນຫຍັງ? ຮະ? ເດືອນຫຍັງ? ເດືອນຫຍັງເດືອນນີ້? ເດືອນ 12 ພຸ້ນນະ. ເດືອນນັ້ນນະ ອັນນັ້ນເດ ສາກົນເດ ເຂົາວ່າແນວໃດ? ເດືອນຫຍັງ? 12 ບໍ່ແລ້ວ 12 ເດືອນລາວເວົ້າກັນຢູ່ເດືອນນີ້ ສາກົນ. ພະຈິກ ພະຈິກແລ້ວແມ່ນຫຍັງ? ພະຈິກແລ້ວແມ່ນຫຍັງ? ຄູເຄີຍເວົ້າປັນຟັງຢູ່ບໍ່? ພະຈິກ ທັນວາ ນີ້ ຢາງເອົາໄວ້ເດີ ປັນກັນວ່າຊີ້. ປັນກັນເດີ ບໍ່ ເອົາໄວ້ເລີຍ ໂອ້ຍ ປັນກັນ ປັນກັນເດີ. ເຫັນບໍ່ ປັນກັນຫັ້ນ ເອົາ ເສັດ ມີຈັກອີ່ເນາະ ບາດນີ້ ເອົາ ເອົາກອງລົງ ກອງລົງແລ້ວປັນໃຫ້ກັນເບິ່ງດູ ນັ່ງອ້ອມເບິ່ງດູ. ແລ້ວອັນຫຼິ້ນເສັ້ນຢາງເປັນບໍ່ລູກ? ຫ້ອຍເບິ່ງດູ ຫ້ອຍເບິ່ງດູ ຢາງ ຫ້ອຍເບິ່ງດູ ເອົາ ພາກັນຫ້ອຍເບິ່ງດູ ຫ້ອຍຢາງເບິ່ງດູ ເອົາ. ບໍ່ມີຢາງ ເອົາ ກອງລົງ ກອງລົງ ກອງລົງ. ນ້ອຍປັນດຽວເດີ. ຫ້ອຍ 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 ປັນກັນນີ້ ຫ້ອຍແນວນີ້ ຫ້ອຍແນວນີ້ລະ ໄວ້ເຕັ້ນນີ້ ຫ້ອຍນີ້. ຮູ້ແລ້ວ ນີ້ ຫ້ອຍນີ້. ຮູ້ແລ້ວ ເພິ່ນວ່າ ເພິ່ນຮູ້ແລ້ວໄດ໋. ຮູ້ລະ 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 ລະຫ້ອຍນີ້ ຫ້ອຍຕໍ່ກັນລະໄປເຕັ້ນນີ້ ເອົາ. ນີ້ ເອົາ ຫ້ອຍ ເດັກນ້ອຍ ເດັກນ້ອຍກັບຢາງກະຕິວນີ້ ເຂົາເຈົ້າມັກຢູ່ແລ້ວ. ເອົາ ຫ້ອຍໃສ່ກັນ ຫ້ອຍໃສ່ກັນ ແລ້ວມາຕໍ່ກັນເດີ. ເອົາ ຫ້ອຍ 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 ແລ້ວພາກັນເຕັ້ນ. ໂອ້ ເສຍດາຍບໍ່ມີອັນສູບເນາະ. ເຂົາຍັງໄປຫາສູບ. ຢາຍເລີຍ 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 ຂະໜົມ. ເອົາຂະໜົມກ່ອນ ເອົາ. ນົບເອົາ ນົບເອົາລູກ ນົບເອົາ ນົບ ນົບກ່ອນຈັ່ງເອົາ. ເກັ່ງຫຼາຍ. ລູກເອົາຂະໜົມນັ້ນ. ຫ້ອຍຢາງ ຫ້ອຍກໍຫ້ອຍໄປນຳ. ຢາງຊິເຫ່ຍ. ເພິ່ນຍື່ນລະນົບກ່ອນຈັ່ງຈັບເອົາ. ລະຂອບໃຈບໍ່ນັ້ນ. ໃຫ້ຄົນລະອັນ. ຄົນລະອັນເດີ. ໂອ້ ເກັ່ງຫຼາຍ. ໂອ້ ເອົາ ທຳມະດານົບກ່ອນຈະເອົາລູກ ນົບແລ້ວຈັ່ງຈັບເອົາ. ເອົາ ຂອບໃຈເພິ່ນພ້ອມເດີ ເອົາແລ້ວຫັ້ນ. ເກັ່ງ ເອົາ ນົບ ທຸກັນລູກ ທຸກັນ. ຫ້ອຍໄປນຳຢາງຫັ້ນ ຫ້ອຍ ຫ້ອຍຕໍ່ກັນເດີ ເຫັນບໍ່? ປັນດຽວໄດ້ ຢາງໄດ້ ປັນດຽວໄດ້ ປັນດຽວເດີ. ນີ້ເດີ ເຈົ້າຫ້ອຍໄດ້ສ່ຳນີ້ແລ້ວ ເອົາ ຫ້ອຍເບິ່ງເດີ ຫ້ອຍມາ ແລ້ວມາຫ້ອຍໃສ່ຜູ້ນີ້ເບິ່ງ ຜູ້ນີ້ຫ້ອຍໄດ້ສ່ຳໃດແລ້ວ ມາຕໍ່ກັນເດີ. ນີ້ ຕໍ່ກັນນີ້. ເພິ່ນດີໃຈໄດ້ຢາງບໍ່ສົນນຳຂະໜົມເລີຍ. ດີໃຈໄດ້ຢາງຈົນບໍ່ສົນເລີຍນຳຂະໜົມ. ນີ້ ຕໍ່ກັນນີ້ ນີ້ ຕໍ່ກັນແລ້ວກໍເຕັ້ນ. ເຄີຍເຫັນຢູ່ບໍ່ເຂົາເຕັ້ນຢາງຫັ້ນ? ເອົາ ຫ້ອຍໃສ່ກັນນີ້ໃຫ້ມັນຍາວໆເດີ. ກໍໄປດຶງເອົາເຊືອກປ້າແລ້ວກໍໄປເຕັ້ນ. ຖ້າມັນເຮັດສອງ ເຮັດເປັນສອງບ່ວງເນາະ. ບໍ່ມີຢາງຊິເນາະ. ໄດ້ຢາງ ໄດ້ຢາງແລ້ວບໍ່ສົນນຳຫຍັງເລີຍ. ອັນນີ້ເດ້ ເອົາບໍ່? ໝາກປຸ້ງເປົ້າ. ເອົາ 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 ເອົາລະມາໂຮງຮຽນເດີ. ເອົາມາໂຮງຮຽນເດີ. ເຮັດນຳບໍ່ໄດ້ອັນນັ້ນ. ເຮັດນຳບໍ່ໄດ້ເດ້. ເອົາທາງກົ້ນໄປກ່ອນ. ພັກພີ້ບໍ່ອາຈານ? ບໍ່ ຊິພັກຢູ່ບ້ານກາງ. ຄາດວ່າຊິພັກຢູ່ບ້ານກາງ. ເອົາມາ ເອົາມານະ. ໃນບ້ານເພິ່ນວ່າຢູ່ບ້ານກາງ. ເອົາ ເປົ່າເອງ. ບໍ່ໄຫວແລ້ວ. ເອົາ ເອົາ ອັນຫ້ອຍຢາງ ຫ້ອຍຢາງແລ້ວພາກັນເຕັ້ນຫຼິ້ນເດີ. ເຕັ້ນຢາງເດີລູກເດີ. ເຮັດເປັນສອງກຸ່ມເດີ ຫ້ອຍຢາງເດີ. ເອົາ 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 ມາແລ້ວບໍ່? ໄດ້ແລ້ວບໍ່ອີ່ຫຼ້າ? ໄດ້ລະ. ປັນດຽວເດີ ຢາງເດີ ເຮັດຫຼາຍຮວດເດີ. ເປົ່າເດີ ບໍ່ແລ້ວເປົ່າເດີ. ເຮັດສອງອັນກໍໄດ້ ເພາະຫຼິ້ນເປັນກຸ່ມ. ນັກຮຽນຍັງຢູ່ຕິ ຫຼືວ່າເບິດເທົ່ານີ້? ຍັງຈັກຄົນ ຍັງສອງຄົນ ຍັງສອງຄົນເນາະ. ແມ່ໄດ້ຍັງສອງ ເຫຼືອໄວ້ປະມານສາມສີ່ນີ້ແຫຼະ. ເອົາເພິ່ນມາເອົາໝາກໂປ່ງແມ່. ໃສ ມາ ພາລູກນ້ອຍ ພາລູກພາຫຼານມາເດີ. ມາໄວ ມາໄວ ມາເອົາໝາກກະປຸ້ງນີ້ ມາເອົາໝາກກະປຸ້ງເປົ່ານີ້ ນີ້ ນີ້. ດີໃຈບໍ່? ດີໃຈບໍ່? ເອີ ເພິ່ນຖືກໃຈເພິ່ນແລ້ວນະ. ດື້ກວ່າໝູ່ແລ້ວ ມັນໄປຮອດລູກໃນບ້ານນະພຸ້ນ. ບໍ່? ໄປຮອດ ເອີຍ ໄປ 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 ມັນເອົາໄປ ໄປ ໄປພຸ້ນ ຢູ່ໃນບ້ານ. ນີ້ ນີ້ ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ຮະ? ເຄນ ເຄນ ຊື່ເຄນ. ໂດຍ ແມ່ ໂດຍ ເຄນ ໂດຍ. ຮຽນຫ້ອງ ປໍ ໃດລະ? ຍັງບໍ່? ຍັງ ຍັງບໍ່ຮຽນ. ໂອ້ ເກົ່າ ໄປພາກ ເປັນນັກຮຽນພາກພຸ້ນເອົາ. ຊົງຜົມຫຼໍ່ແທ້ ຊົງຜົມນີ້. ໝໍນີ້ນະ ດື້ກວ່າໝູ່ນີ້ເນາະ. ເອີ ໂອ້ຍ ຢ້ານເປັນຫົວໜ້າເຕະໝາກບານຢູ່ໝໍນີ້. ເອີ ເອົາບໍ່ໝາກຫວານ? ເອົາບໍ່? ເອົາ ເອົາ ເອົາບໍ່? ໄດ້ແລ້ວບໍ່? ຍັງບໍ່? ຍັງໄດ້ ບໍ່ລູກ ໄດ້ແລ້ວບໍ່ລູກ? ເປົາໄດ້ລະ. ອໍ ໂອ້ ມີຮອດຫີນແລ້ວໄດ໋ບັດນີ້. ໄດ້ແລ້ວ. ເອີ ດີຄ່ຳໆມາແລ້ວມີມັນ ໄດ້ແລ້ວໝາກໂປ່ງ. ເດືອນ 9 ເດືອນ 10 ບ້ານເຮົາແລ້ວອັນນີ້. ໃສ່ຢາງຮອດ ຫ້ອຍຮອດຂັ້ນໃດແລ້ວ? ຕີໄດ້ສ່ຳໃດບັດນີ້? ເອົາ ຊິເຕັ້ນໄດ້ສ່ຳໃດ? ເອົາ ເຫັນບໍ່ຫ້ອຍ? ວ່າຈະເຕັ້ນເບິ່ງດູ ເຕັ້ນໃຫ້ຄູເບິ່ງດູ ເຕັ້ນແນວໃດ? ໃສ່ໄມ້ຫົວເຂົ່າບໍ່? ໄມ້ໜ້າແຂ້ງບໍ່? ມີແຕ່ລູກຫັ້ນແຫຼະ ອັນນັ້ນ ໄມ້ຫົວເຂົ່າ.